ຕອນນີ້ເຮົາຊິມາຫໍ່ສີດາເນາະ ພັນແດງສະຕໍເບີຣີເນາະ. ຕອນນີ້ກະໜ່ວຍສ່ຳໂປ້ມືເນາະ ໃຫຍ່ກວ່າໂປ້ມືໜ້ອຍໜຶ່ງລະ. ແລ້ວເຮົາຊິເລີ່ມຫໍ່ເລີຍ ເບິ່ງວ່າມັນຈະຫຼົ່ນບໍ່ເນາະ ຫຼືມັນຈະຕິດ. ນີ້ມັນ ກິ່ງມັນມີສອງໜ່ວຍເນາະ ແຕ່ວ່າຕົ້ນມັນຍັງນ້ອຍຢູ່. ສະນັ້ນເຮົາຊິເລືອກຕັດອອກ ຈົ່ງໄວ້ແຕ່ກິ່ງລະໜ່ວຍເນາະ. ແລ້ວເຮົາກໍມາເບິ່ງວ່າ ສັງເກດເບິ່ງວ່າມັນງາມ ມັນຂີ້ຮ້າຍບໍ່ໜ່ວຍໃດ ມັນງາມທັງສອງເລີຍເນາະ. ຕອນນັ້ນເຮົາຈະຕ້ອງຕັດໃຈເອົາ ເຮົາຊິຕັດໜ່ວຍທາງໃນນີ້ອອກ ແລ້ວຊິຈົ່ງໜ່ວຍທາງນອກທີ່ມັນຢ່ອນລົງມານີ້ໄດ້ໄວ້ ເພາະວ່າໂຕນີ້ນີ້ ຖ້າມັນໃຫຍ່ມັນມີໂອກາດທີ່ຈະຫັກເນາະ ເພາະວ່າມັນຕັ້ງຊື່ຂຶ້ນ ແລ້ວຢູ່ໃນ ໂຕນີ້ມັນເອນມາທາງຂ້າງເນາະ. ໂຕນີ້ມັນຈະຮັບນ້ຳໜັກໄດ້ ສ່ວນໂຕນີ້ມັນຈະຮັບນ້ຳໜັກບໍ່ໄດ້ ເຮົາຊິຕັດອອກເລີຍ. ຕັດອອກເນາະ ຕັດອອກ ແລ້ວເຮົາຊິຫໍ່ໜ່ວຍນີ້. ກິ່ງນີ້ຄືກັນ ກິ່ງນີ້ນີ້ ໜ່ວຍນີ້ມັນຢູ່ຂ້າງໃນເນາະ ໜ່ວຍນີ້ຢູ່ຂ້າງນອກ ເຊິ່ງວ່າງາມທັງສອງເນາະ ກິ່ງນີ້. ແຕ່ເຮົາຕ້ອງເລືອກເອົາກິ່ງໃດກິ່ງໜຶ່ງໄວ້ ຕັດກິ່ງໜຶ່ງອອກ. ເຮົາກໍເຊັ່ນເຄີຍ ເຮົາຈະຕັດໜ່ວຍທາງໃນນີ້ອອກ. ແລ້ວເຮົາຊິຈົ່ງໜ່ວຍຂ້າງນອກນີ້ ມັນຈະຮັບນ້ຳໜັກໄດ້ດີກວ່າໜ່ວຍຂ້າງໃນ. ໂອເຄເນາະທຸກຄົນ ເຮົາກະ ທີ່ຈິງແລ້ວຢາກຈົ່ງໄວ້ເບິດແຫຼະ ແຕ່ວ່າຈຳເປັນ ເພາະວ່າຕົ້ນມັນຍັງນ້ອຍຢູ່ ຕົ້ນຍັງເກືອບບໍ່ຮອດແອວຊ້ຳນະ. ນີ້ຕັດອອກລະ. ສະນັ້ນສອງໝາກນີ້ເຮົາຊິຫໍ່ໄວ້ຊີມເລີຍ. ເຊິ່ງຖົງເຮົາຊິນຳມາຫໍ່ກໍແມ່ນຖົງຫໍ່ໝາກໄມ້ເນາະ ຖົງຫໍ່ໝາກໄມ້ເກດ A 100% ເປັນຖົງຂຸ່ນເນາະ ຂະໜາດແມ່ນ 6 ຄູນ 14 ເປັນຖົງປ້ອງກັນແມງໄມ້ ແລ້ວກໍປ້ອງກັນແສງແດດເນາະ ປ້ອງກັນແສງ UV ຢູ່ໃນໂຕເລີຍ. ເປັນຖົງອະເນກປະສົງເນາະ. ຊິຫໍ່ເລີຍ ຊິບໍ່ໄດ້ຫໍ່ໃຫ້ທຸກຄົນເບິ່ງ